ມື້ນີ້ຊິມາແກະຫົວບົດ ໂຕນີ້ແມ່ນຫົວບົດສຽງແພດສະເພາະປີນີ້ເນາະ. ເອົາ ຊິມາແກະນຳກັນເບິ່ງ ມ.7 ເດີນີ້ນະ. ເຂົາເຈົ້າຖາມວ່າກັບໜ້ອຍໜຶ່ງເນາະ ມີເຂົ້າໜົມເນາະ. ໂອ້ ເຂົ້າໜົມສີແດງສີ່ກ້ອນ ແລ້ວກໍສີຂາວຫົກກ້ອນ ສີຟ້າຫ້າກ້ອນເນາະ. ເມື່ອຈົກ ຈົກນະ ຈົກມາແບບຊີ້ເນາະ. ແນວຄິດເນາະ ແນວຄິດ ເມື່ອຈົກອອກມານະ ອັນນີ້ມີຫຍັງ ມີຫຍັງ ແດງເນາະ ສີ່ກ້ອນ ຂາວຫົກກ້ອນ ຟ້າເດ້ ຫ້າກ້ອນ ລວມເຂົ້າກັນນະ ເຂົ້າໜົມທັງໝົດຈັກກ້ອນ? ມີ 15 ກ້ອນນີ້ເນາະ. ຢູ່ໃນກັບອັນດຽວກັນເນາະ ແຕ່ເມື່ອຈົກເຂົ້າໜົມມາຈາກກັບສາມກ້ອນພ້ອມກັນເນາະ ຈົກມາປັບພ້ອມກັນ ຈົ່ງຊອກຫາຄ່າກະຕົວທີ່ໄດ້ເຂົ້າໜົມສີຟ້າສາມກ້ອນເນາະ. ສະແດງວ່າສາມກ້ອນນັ້ນເປັນເຂົ້າໜົມ ແມ່ນຫຍັງ ເຂົ້າໜົມສີຟ້າທັງໝົດເນາະ. ບາດນີ້ຄ່າກະຕວງເຮົາມີ ຈື່ເດີ ອັນນີ້ນະ ນີ້ ນີ້ ອັນນີ້ຈັກກ້ອນນະ? ມີສາມນີ້ ສາມ ແຕ່ວ່າເປັນເຂົ້າໜົມສີຟ້າແມ່ນບໍ່? ນີ້ ແລ້ວເຂົ້າໜົມສີຟ້າທັງໝົດມີຈັກກ້ອນ? ມີຫ້າກ້ອນ ນີ້ ແບບຊີ້. ແລ້ວສູດໂຕນີ້ ພວກນ້ອງຮູ້ແລ້ວ ສູດໂຕນີ້ນະ ເຂົາເຈົ້າບອກວ່າ KN ແມ່ນຫຍັງ? ແລ້ວກໍ KN K ນີ້ ເຊິ່ງວ່າ N ໂຕນີ້ນະ ມັນເທົ່າກັບແມ່ນຫຍັງ? N ເນາະ ຄູນໄປສອງ ຄູນໄປຮອດໜຶ່ງເນາະ. ແລະແມ່ນຫຍັງ? ແລະ N ໂຕນີ້ນະ ຕ້ອງໃຫຍ່ກວ່າ ຫຼື ເທົ່າກັບ K ສະເໝີເນາະ. K ແລ້ວບາດນີ້ເຮົາມາຄິດໄລ່ເນາະ ຄິດໄລ່ NS NE ນະ ເທົ່າກັບເທົ່າໃດລະ? ເທົ່າຫ້າແຟັກຕໍຣຽນ ແລ້ວກໍຫ້າລົບສາມນີ້ N ແມ່ນຫ້າ ເອົາສາມກ່ອນເນາະ N ແມ່ນຫ້າ K ເປັນສາມ ຫ້າລົບສາມເປັນຢູ່ສອງນີ້ ຫ້າໄດ້ມາຈາກຫ້າຄູນສີ່ຄູນແຟັກຕໍຣຽນສາມ ແຟັກຕໍຣຽນສາມ ອັນນີ້ກໍຈະເທົ່າກັບສາມຄູນສອງຄູນໜຶ່ງ ແມ່ນບໍ່? ແຕ່ວ່າຢູ່ລຸ່ມນີ້ມີແລ້ວ ແຟັກຕໍຣຽນສາມຄູນໃຫ້ສອງຄູນໃຫ້ໜຶ່ງ ນີ້ ໂຕນີ້ຈະຂັດໂຕນີ້ ຈະໄດ້ຢູ່ເທິງຍັງເຫຼືອ ຄູນເຂົ້າກັນເປັນ 20 20 ຫານສອງ ໄດ້ຢູ່ 10 ນີ້ ສະແດງວ່າ NE ນີ້ເທົ່າກັບ 10 ເນາະ. ແລ້ວມີ NS ເດ້ ອ້າຍລືມບອກເນາະ NE ນີ້ເປັນເຫດການທີ່ເກີດຂຶ້ນເນາະ ທີ່ເກີດຂຶ້ນໃນເຫດການນັ້ນ ຫຼືວ່າເວົ້າຕົວຢ່າງວ່າແມ່ນເຫດການຍ່ອຍເນາະ ທີ່ເຂົາເຈົ້າຕ້ອງການຫາ ແລະ NS ໂຕນີ້ນະ ແມ່ນເຫດການທັງໝົດທີ່ວ່າເກີດຂຶ້ນໃນເຫດການທີ່ວ່າເມື່ອເຂົ້າໜົມຢູ່ໃນກັບ ແລ້ວທັງໝົດມັນມີຈັກກ້ອນແທ້ເນາະ ໂຕນີ້ NS ໂຕນີ້ ເຂົ້າໜົມທັງໝົດມີຈັກກ້ອນ? 15 ກ້ອນນີ້. ແລ້ວຢູ່ເທິງຈະເປັນຫຍັງ? ຢູ່ເທິງກໍຄືເລກສາມ. ເປັນຫຍັງຈຶ່ງເປັນເລກສາມ? ເພາະວ່າຈົກມາສາມກ້ອນ ແຕ່ວ່າທັງໝົດໃນຈຳນວນເຂົ້າໜົມກໍຄື 15 ກ້ອນນະ. ເຮັດຄືເກົ່າ 15 N ຄື 15 K ຄືສາມ ເອົາສາມລອງນີ້ 15 ລົບມາຫຍັງ? 15 ລົບສາມ ຍັງເຫຼືອ 12 ເນາະ. ເທົ່າຕໍ່ໄປ 15 14 13 12 ເປັນຫຍັງເຮົາຈຶ່ງເຮັດແບບຊີ້? ເພາະວ່າ 12 ມີຢູ່ລຸ່ມເດ້ ມີຢູ່ລຸ່ມ ເຮົາຕ້ອງການຄັດໄປ ສາມຄູນສອງຄູນໜຶ່ງຄູນ 12 ນີ້ ຄັດກັນໄປ ແມ່ນບໍ່? ແລ້ວຢູ່ເທິງນີ້ ສາມຄູນຫ້າຄູນສອງຄູນເຈັດຄູນ 13 ນີ້ ຄັດກັນໄປ. ຢູ່ນີ້ຍັງເຫຼືອເທົ່າໃດລະ? ອັນນີ້ຍັງເຫຼືອຫ້າຄູນເຈັດຄູນ 13 ປະນີ້ກ່ອນກໍໄດ້ເນາະ ເພາະວ່າເຮົາຊິໄປຄັດຢູ່ເທິງ ເພາະວ່ານີ້ ເຮົາຈຶ່ງຖອນເອົາ P ເນາະ P NE ເນາະ NE ເທົ່າກັບເທົ່າໃດ? ເທົ່າ 10 ແລ້ວ NS ນີ້ ຫ້າຄູນເຈັດຄູນເທົ່າໃດລະ? ນີ້ 10 ນີ້ໄດ້ມາຈາກສອງຄູນຫ້າ ແມ່ນບໍ່? ສະແດງວ່າຫ້າກັບຫ້າຄັດກັນໄປ ຢູ່ເທິງຍັງເຫຼືອສອງ ນີ້ ຢູ່ລຸ່ມນີ້ຍັງເຫຼືອເທົ່າໃດ? ຄູນເຂົ້າໄປ ຈະໄດ້ຢູ່ 91 ນີ້ ສະແດງວ່າຄ່າຕົວອອກສອງຫານໃຫ້ 91 ເນາະ. ຂໍ້ນີ້ຖືກກໍໄດ້ ປັບ ໄປເບິ່ງ ນີ້ ຖືກຂໍ້ B ນີ້ ແມ່ນບໍ່? ຂໍ້ນີ້ອ້າຍເຊື່ອວ່າມີນ້ອງຫຼາຍຄົນພາດ ຫຼາຍຄົນເນາະ ຂໍ້ນີ້ນະ. ສຳລັບຂໍ້ນີ້ກໍໝົດໄດ້ເທົ່ານີ້ເດ້.